ກັບສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບພໍ້ກັບນ້ອງຕູນສາວລາວອີກຄືເກົ່າຈ້າ. ມື້ທີສາມເນາະ, ມື້ສຸດທ້າຍຂອງການກ່ຽວເຂົ້າ. ແລ້ວສາວຕູນຊິພາລົງໄປມັດເຂົ້າເນາະທຸກຄົນ. ໄປມັດເຂົ້ານຳສາວຕູນ. ໄປ ໄປເບິ່ງກັນເລີຍ. ເບິ່ງເຂົາມັດຮອດໃສແລ້ວ. ໄປເດີ ລົງໄປມັດເຂົ້າ. ນີ້ເນາະທຸກຄົນ ທັງມັດທັງຂົນຂຶ້ນລົດໄຖເລີຍ ເພາະວ່າໃສ່ຕີນເຫຼັກລົງເນາະ, ມີນ້ຳຢູ່ ແຕ່ວ່າກໍລົງໄດ້ເນາະ ໃສ່ຕີນເຫຼັກໄປ. ນີ້ເນາະທຸກຄົນ ກຳລັງລົງມັດເນາະທຸກຄົນເນາະ, ແຕ່ວ່າສາວຕູນຊິບໍ່ໄດ້ລົງມັດຊ່ອຍເຂົາ ເພາະວ່າສາວຕູນເປັນແມ່ຄົວເນາະ. ຈັກຊິເຮັດຫຍັງສູ່ເຂົາກິນເນາະ, ຖ້າໄປລຸ້ນນຳກັນວ່າຊິເຮັດຫຍັງສູ່ເຂົາເຈົ້າກິນ. ໝູນປ່າໝູນດອນຂຶ້ນມາເລີຍທຸກຄົນ. ນີ້ ຫົກແນ່ເນາະ. ສາວຕູນຊິມາເຮັດກິນເນາະທຸກຄົນ ເພາະວ່າ ຕອນນີ້ກໍສວຍແລ້ວ. ອັນນີ້ຜັກຫອມບົວເນາະ ພີ່ນ້ອງເອົາໃຫ້. ໃສ່ນ້ຳຮຽບຮ້ອຍແລ້ວ ຈະເອົາໄປປຸງ. ສາວຕູນຊິເຮັດແບບບ້ານໆເລີຍ ໃສ່ຄົນເນາະທຸກຄົນ. ດ້ວຍນ້ຳປາ ນີ້ ຊີມເບິ່ງລົດຊາດ. ແຊບລະ ບັກຫອມມາໃສ່. ນ້ອງໆ ລົງມັດເຂົ້າ. ກິນເຂົ້າ ກິນເຂົ້າ ມັດເຂົ້າແລ້ວລຽບຮ້ອຍເນາະ ກຳລັງກິນເຂົ້າ ຕຽມຖ້າລົດປັ່ນເນາະ. ລົດປັ່ນເຂົ້າມາແລ້ວພີ່ນ້ອງ ກຳລັງຕຽມລົດປັ່ນເຂົ້າ. ເລີ່ມປັ່ນແລ້ວທຸກຄົນ ຖ້າລຸ້ນກັນວ່າຊິໄດ້ຈັກສອບເນາະ. ເບິດແລ້ວທຸກຄົນ ງມ້ຽນຂີ້ດ່ານເນາະທຸກຄົນຕອນນີ້. ກຳລັງຕ້ອມຂີ້ດ່ານເນາະ ຕ້ອມຂີ້ດ່ານຂຶ້ນ. ແມ່ນຫຼືບໍ່ ເພັງ ແມ່ນ. ລຽບຮ້ອຍ ຖືວ່າຈົບລົງເນາະທຸກຄົນ. ທຸກຄົນ ເຂົ້າສາວຕູນກໍແລ້ວແລ້ວເນາະ ປັ່ນອີ່ຫຍັງກໍລຽບຮ້ອຍເບິດແລ້ວ. ກໍຂອບມົກຂອບໃຈຜູ້ທີ່ມາຊ່ອຍເດີ ລູກຫຼານ ແລ້ວກະອ້າຍເອື້ອຍນ້ອງເນາະ ທີ່ມາຊ່ອຍ. ເຂົ້າສາວຕູນກໍແລ້ວແລ້ວເນາະ ປັ່ນກໍປັ່ນລຽບຮ້ອຍແລ້ວເນາະ ເອົາເມືອຂຶ້ນເລົ້າລຽບຮ້ອຍ. ກໍຂອບມົກຂອບໃຈຜູ້ທີ່ກຳລັງຕິດຕາມຢູ່ເນາະ ທີ່ຮັບຕິດຕາມຮັບຊົມຄລິບຂອງສາວຕູນເນາະ. ເຂົ້າສາວຕູນກໍຊິໄດ້ຢູ່ປະມານ ລວມໆແລ້ວເນາະ ສາວຕູນກໍຊິໄດ້ປະມານຢູ່ 70 ສອບເນາະ. ຂອບໃຈຫຼາຍໆ ຂອບຄຸນຈ້າ ບາຍບາຍ.